ຕອນນີ້ຢູ່ກັບລາຍການຄັກແທ້ເນາະ ຢູ່ກັບເອແບບນີ້ເນາະ. ເຊິ່ງວ່າມື້ນີ້ເອກໍຢູ່ທີ່ສວນນ້ຳອິນແປງ ເຊິ່ງວ່າໃນສວນນ້ຳອິນແປງນັ້ນຈະມີຫຍັງທີ່ໃຫ້ເອໄປຕະລຸຍຄວາມມ່ວນຄວາມມັນແດ່ ໄປຕິດຕາມຮັບຊົມໄປພ້ອມໆກັນເລີຍ. ຕອນນີ້ເຮົາຢູ່ເຂົ້າມາທຳອິດເນາະ ຈະເຫັນເຮືອນຊົນເຜົ່ານັ້ນເອງ. ອູ້ ງາມຫຼາຍ ມາເລີຍ. ວ້າວ ງາມຫຼາຍ. ອັນນີ້ຄືເຮືອນຊົນເຜົ່າເນາະ. ເປີດໄດ້ບໍ່ວະ? ຂ້າງໃນຈະເປັນຖ້ຳຈຳລອງສຳລັບຜູ້ນຳ ແລ້ວກະເຮືອນຈະເປັນເຮືອນຂອງຊົນເຜົ່າມົ້ງເນາະ ຢູ່ທາງເທິງ. ເຂົ້າມາເບິ່ງກັນເລີຍ. ໂດຍ ພາໄປແດ່ເດີ. ວ້າວ ເຂົ້າມານີ້ຈະເປັນເນາະ ບັນຍາກາດມືດໆແດ່ ມືດໆແດ່ ແຕ່ວ່າແບບສະຫງົບ ແລ້ວກະເປັນລະບຽບຫຼາຍ. ນີ້ຈະປະກອບມີໂຖ ບໍ່ຕ້ອງຈັບເນາະ ຄັງ. ເຈົ້າເນາະ ທາງໃນກໍເປັນເນາະ ສວນວັດທະນະທຳບັນດາເຜົ່າແຫ່ງຊາດ. ເຂົ້າມາແລ້ວ ບໍ່ເຄີຍເຂົ້າຈັກເທື່ອ ແຕ່ວ່າມື້ນີ້ພາມາ. ປະກອບດ້ວຍເຄື່ອງລາງ ປະກອບດ້ວຍເຄື່ອງເກົ່າຫຼາກຫຼາຍ ທີ່ເຮົາຫາເບິ່ງຢູ່ໃສກໍບໍ່ຄ່ອຍມີແລ້ວ. ເຮົາຂຶ້ນໄປເບິ່ງທາງເທິງດີກວ່າ. ໂອ້ ຈະເປັນຂັ້ນໄດ. ຂຶ້ນມາເລີຍ ຂຶ້ນມາເລີຍ. ຊຸດນີ້ເຂົາຈະບໍ່ໄດ້ໃຫ້ລອງເນາະ? ໂຕນີ້ບໍ່ໄດ້ໃຫ້ເຊົ່າ. ແຕ່ກີ້ມີໃຫ້ເຊົ່າ ດຽວນີ້ບໍ່ໄດ້ເຮັດ. ມີແຕ່ປະຕິເສດໃຫ້ແຕ່. ຄືບໍ່ ອັນນີ້ຈະແມ່ນຊຸດເຜົ່າມົ້ງເນາະ ເຊິ່ງວ່າແຕ່ກີ້ເພິ່ນກໍເປີດໃຫ້ເຊົ່າຢູ່ ແຕ່ວ່າດຽວນີ້ເພິ່ນບໍ່ໃຫ້ເຊົ່າແລ້ວເນາະ ແຕ່ວ່າກໍຈະເປັນຊຸດແບບນີ້. ເຈົ້າ ເລາະພາຍໃນມາແລ້ວເນາະ ເຮົາຈະພາໄປເບິ່ງຂ້າງໆນອກວ່າມີຫຍັງແດ່ ໄປກັນເລີຍ. ໄດໂນເສົາໃຫຍ່ ຖ່າຍກ່ອນ. ມ່ວນຫຼາຍ ຄັກແທ້ເນາະ ເບິ່ງແມ່ໄດ້ຂຶ້ນມາແລ້ວ ເຊິ່ງວ່າຕອນຍັງນ້ອຍກໍເຄີຍຂຶ້ນ ແຕ່ວ່າຕອນນີ້ກໍໃຫຍ່ແລ້ວ ກໍມາຂຶ້ນອີກ. ເຈົ້າເນາະ ທາງບັນດາດ້ານຂ້າງກໍຈະມີຕູບເນາະ ໄວ້ນັ່ງກິນນັ່ງຫຼິ້ນ.